ທີ 30 ເດືອນ 7 ເນາະ ປີ 2019 ແຕ່ຜ່ານມານີ້ກໍຫຼາຍໆປີກໍບໍ່ເຄີຍຫຼາຍເທົ່ານີ້ນ້ຳມາ. ປີນີ້ຖືວ່າຫຼາຍກວ່າທຸກໆປີ. ໝູໝາເປັດໄກ່ຂອງປະຊາຊົນຖືວ່າໄຫຼມາເປັນອຶກກະດຶກນຶກນອງ. ມີປະຊາຊົນຕິດຢູ່ໃນເຮືອນກໍຫຼາຍຄອບຄົວທີ່ອອກບໍ່ໄດ້ ເພາະວ່ານ້ຳມາແບບສຸກເສີນ ແລະ ກະທັນຫັນ ບໍ່ທັນໄດ້ເຕືອນໄພເລີຍ. ເຄື່ອງຂອງມັນຫຍັງກໍໄຫຼມາ. ນີ້ ອັນນັ້ນກໍເປັນຕູ້ເຢັນເດ້ ຕູ້ເຢັນກໍໄຫຼມາແລ້ວນີ້ ຕູ້ເຢັນເຫັນບໍ່? ອັນນີ້ກໍບໍລິເວນວັດສີມຸງຄຸນ ຂອບເຂດອັນປ່ອຍເຮືອລະເຂດນີ້ນະ. ໂອ້ ໜ້າວິຕົກພີ່ນ້ອງເອີຍ.